ປີໃໝ່ວຽນມາແລ້ວ ຂໍອວຍພອນອັນປະເສີດ ສິ່ງດີໆຈົ່ງບັງເກີດ ໃຫ້ຮຸ່ງເຮືອງດັ່ງດາວ ສາຍນາທີຫົດສົງ ມ່ວນຊື່ນຊາວພີ່ນ້ອງລາວ ທຸກຍ່າງກ້າວ ມີແຕ່ໂຊກ ມີແຕ່ໄຊ ຕະຫຼອດປີ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ມື້ນີ້ທີມງານຂ່າວໂທລະພາບກອງທັບ ກໍໄດ້ມາຢູ່ທີ່ວັດທາດຫຼວງໃຕ້ ເຊິ່ງພົບກັນມື້ນີ້ກໍເປັນມື້ທີ 2 ຂອງການຫຼິ້ນບຸນປີໃໝ່ ກົງກັບວັນເນົາ ວັນທີ 15 ເມສາ 2026 ແຮມ 13 ຄ່ຳ ເດືອນ 5 ລາວ ພຸດທະສັກກະລາດ 2569. ທ່ານຜູ້ຊົມ, ເຊິ່ງພົບກັນມື້ທີ 2 ນີ້ກໍຖືວ່າຄຶກຄື້ນຫຼາຍພໍສົມຄວນ. ພໍ່ແມ່ປະຊາຊົນລາວຊາວນະຄອນຫຼວງວຽງຈັນກໍໄດ້ພ້ອມພຽງແຮງໜ້າ ມາຫົດສົງພະພຸດທະຮູບຕາມວັດວາອາຮາມຕ່າງໆ ຕາມຮີດຄອງປະເພນີທີ່ເຄີຍສືບທອດກັນມາແຕ່ບູຮານນະການ ແລະ ເຊິ່ງພາບບັນຍາກາດຈະເປັນແນວໃດນັ້ນ ເຮົາໄປຕິດຕາມຮັບຊົມພ້ອມກັນ. ໃນວັນທີ 15 ເມສາ 2026 ນີ້ ເປັນມື້ສັງຂານເນົາ ກົງກັບມື້ວັນພຸດ ແຮມ 13 ຄ່ຳ ເດືອນ 5 ລາວ ເປັນມື້ທີ 2 ຂອງການສະເຫຼີມສະຫຼອງບຸນປີໃໝ່ລາວ ພຸດທະສັກກະລາດ 2569. ຫຼາຍວັດວາອາຮາມຕ່າງໆ ເປັນຕົ້ນແມ່ນວັດທາດຫຼວງໃຕ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ມວນຊົນຊາວພຸດທະສາສະນິກະຊົນ ກໍໄດ້ສືບຕໍ່ຫົດສົງພະພຸດທະຮູບ ແລະ ສົມມາຄາລະວະພໍ່ແມ່ຜູ້ເຖົ້າຜູ້ແກ່ ຜູ້ອາວຸໂສ ຕາມຮີດຄອງປະເພນີ ທີ່ເຄີຍປະຕິບັດກັນມາແຕ່ບູຮານນະການ ແລະ ພ້ອມກັນສະຫຼອງຢ່າງຄຶກຄື້ນມ່ວນຊື່ນ, ຮັກສາໄດ້ຄວາມສະຫງົບປອດໄພ ແລະ ວັດທະນະທຳຮີດຄອງປະເພນີອັນດີງາມຂອງຊາດລາວເຮົາ. ຕາມຮີດຄອງປະເພນີຂອງເຮົາເນາະ ເພິ່ນກໍຕ້ອງໄດ້ສົງນ້ຳພະເນາະ ປະເພນີຂອງເຮົາ ແລ້ວກໍມີເຖົ້າແກ່ກໍໄດ້ສົງເນາະ ແຕ່ລະບ້ານຫັ້ນນະລູກ ປະເພນີບ້ານເຮົາເປັນຈັ່ງຊັ້ນ. ແລ້ວຢູ່ວັດບ້ານເຮົານີ້ ເພິ່ນກໍແຕ່ລະປີຫັ້ນ ເພິ່ນກໍເຮັດນ້ຳສົງພະ ແຕ່ລະປີຄຶກຄື້ນຈັ່ງຊີ້ທຸກປີເດ້ລູກ ບ້ານເຮົານະ. ແຕ່ວ່າພວກທ່ອງທ່ຽວເຂົາເຈົ້າມາ ເຂົາເຈົ້າກໍວ່າໄປແຕ່ລະວັດບໍ່ຄືວັດທາດຫຼວງໃຕ້ ເຂົາວ່າຊີ້ນະ. ວັດເຮົານີ້ຄຶກຄື້ນຫຼາຍເນາະ ແມ່ນວ່າຊີ້ນະ. ໃຫ້ແມ່ເຊີນຊວນນັກທ່ອງທ່ຽວມາທ່ຽວວັດມາ. ເຈົ້າ ຂໍໃຫ້ນັກທ່ອງທ່ຽວມາທ່ຽວປະເທດລາວຫຼາຍໆເດີ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນພາບບັນຍາກາດຂອງການຫົດສົງພະພຸດທະຮູບ ເຊິ່ງເຕັມໄປດ້ວຍຄວາມເບີກບານມ່ວນຊື່ນໃນປີໃໝ່ປີນີ້ ເຊິ່ງເປັນພຸດທະສັກກະລາດ 2569 ແລະ ທ້າຍນີ້ຂໍອວຍພອນທຸກທ່ານຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບ ແລະ ຂໍຝາກຄວາມເປັນຫ່ວງເປັນໃຍເຖິງບັນດາທ່ານທຸກໆທ່ານ ຈົ່ງມີສະຕິໃນການກິນດື່ມ, ຫຼິ້ນບຸນປີໃໝ່ຢ່າງມີສະຕິ, ຂັບຂີ່ດ້ວຍຄວາມປອດໄພ. ຂໍໃຫ້ທຸກທ່ານຈົ່ງໂຊກດີປີໃໝ່ຕະຫຼອດປີຕະຫຼອດໄປ. ທີມງານຂ່າວຖ່າຍພາບ ພັກທະສອນລາຍງານຢູ່ທີ່ວັດທາດຫຼວງໃຕ້.